ອື່ນກະກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ທາງບ່າວພອນກັບບ່າວກັກເນາະ ສອງສ່ຽວພາກັນມາປ້ຳຕົ້ນພ້າວໃຫ້ເຂົາເຈົ້າ ຮັບຈ້າງປ້ຳຕົ້ນພ້າວສອງຕົ້ນພີ່ນ້ອງ. ຫຼັງຈາກທີ່ວ່າບ່າວພອນຂຶ້ນໄປຫານງາມັນລົງແລ້ວເນາະ ຂຶ້ນໄປມັດເຊືອກໄວ້ແລ້ວ ກໍໃຫ້ບ່າວກັກຂຶ້ນໄປປ້ຳລົງເນາະພີ່ນ້ອງ. ແນ່ເນາະ ແນ່ເນາະພີ່ນ້ອງ. ເປັນຈັ່ງໃດ ຕົ້ນພ້າວຊິລົງບໍ່ ຫຼືວ່າຄົນຊິລົງກໍຍັງບໍ່ຮູ້ເນາະພີ່ນ້ອງເນາະ. ຊັ້ນລະເນາະ ພໍ່ແມ່ພີ່ນ້ອງ ຕິດຕາມກັນຕໍ່ໄປເນາະ. ຈັ່ງໃດກໍຝາກກົດໄລກົດແຊໃຫ້ທາງບ່າວພອນກັບບ່າວກັກແດ່ເດີ ເບິດສູ່ຜູ້ສູ່ຄົນເນາະ. ມຶງຄືບໍ່ຂັນເຊືອກເລີຍ ຂັນເຊືອກຕິ. ແບບນີ້ເນາະ ພໍ່ແມ່ພີ່ນ້ອງ ວິຖີຊີວິດບ້ານໆ ຄົນທຳມາຫາກິນແບບນີ້ແຫຼະພີ່ນ້ອງເອີຍ ຮັບຈ້າງ ເຮັດທຸກປະເພດ ກໍ່ສ້າງກໍເຮັດ ອັນໃດກໍເຮັດ ຂໍພຽງແຕ່ວ່າໄດ້ເງິນພີ່ນ້ອງ ແມ່ນເນາະ. ບ່າວພອນຊິພາໄປເບິ່ງທາງເຈົ້າຂອງເຮືອນເພິ່ນເນາະ. ວິຖີຊີວິດແບບບ້ານໆ ພີ່ນ້ອງ ນີ້ເນາະ ແຖວບ້ານບ່າວພອນກໍຮັບວຽກຮັບງານແບບນີ້ເນາະ. ນີ້ແຫຼະເນາະ ທາງເຈົ້າຂອງບ້ານເພິ່ນເນາະ. ເນີ້ຍ ມາຮັບຈ້າງເພິ່ນນີ້ແຫຼະ. ເນີ້ຍ ນັ່ງຢູ່ຕັ່ງນີ້ແຫຼະ ວ່າຊັ້ນຊະ ພໍ່ແມ່ພີ່ນ້ອງເອີຍ. ເນີ້ຍ ເຈົ້າຂອງເຮືອນກໍນີ້ແຫຼະເນາະ ເຈົ້າຂອງກົກພ້າວວ່າຕິ. ຊັ້ນແຫຼະເນາະ ພໍ່ແມ່ພີ່ນ້ອງ ໄປເບິ່ງບ່າວກັກ ບັກຕົ້ນພ້າວ ປ້ຳຕົ້ນພ້າວລົງເນາະ. ຈັ່ງໃດກໍຝາກກົດຕິດຕາມທາງບ່າວພອນກັບບ່າວກັກແດ່ເດີ ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ທາງຊ່ອງບ່າວພອນຄົນທຳມາຫາກິນເນາະ ພໍ່ແມ່ພີ່ນ້ອງ. ເນີ້ຍເນາະ ດຽວບ່າວພອນພາເຂົ້າໄປເບິ່ງເນາະ ບ່າວກັກເພິ່ນບັກ ພີ່ນ້ອງ ເນີ້ຍເນາະ. ກ້ອງທາງຂອງບ່າວພອນມັນຄືວ່າແລ້ວເນາະ ໂທລະສັບກະຫາແຕ່ຊື້ ມັນຫຼິ້ນແບບບໍ່ເຕັມທີ່ພີ່ນ້ອງເອີຍ. ຢາກໄດ້ໜ່ວຍໃໝ່ຢູ່ ຫາເງິນເກັບເງິນ ຜ່ອນເງິນໄດ້ພຸ້ນລະເນາະ ຈັ່ງຄ່ອຍຊິເອົາອີກ. ແນ່ເນາະ ບ່າວກັກເປັນຜູ້ຂຶ້ນບັກ ບ່າວພອນເປັນຜູ້ຂຶ້ນຫານ. ໂຕນີ້ເຈັບໜັກຫຼາຍ ໂຕນີ້ເຈັບໜັກນະ ໂອ້ຍ ມັນບໍ່ລົມມັນຍາວໄປ ຂຶ້ນແກະເອົາຫ້ອງໂລດເລີຍ ເພິ່ນກະໂມງມາ 400,000 300,000 400,000 ລະ ມາ ເຮີ້ຍ ມາ ນັກເລງຂຶ້ນແຕັບເນາະພີ່ນ້ອງ. ແລ່ນໄປເອົາເລື່ອຍອັນນັ້ນໄປ ແລ່ນຢືມເລື່ອຍຕົວນັ້ນມາໄປ ເລື່ອຍໜ້ອຍນະ. ເອົາກ່ອນແຫຼະ ເອົາໂລດນະ ເອົາກ່ອນ ໄດ້ ໄດ້ ມັນເຂົ້າບໍ່ໄດ້ເນີ້ຍ ແອງບາກໜ້ອຍນະ ບາກໃຫຍ່ໆແມ່ ບາກກວ້າງໆໂລດ ບາກມັນ. ເອົາດັກໄມ້ດັງເນາະ ເຂົາບໍ່ໃຫ້ລີລາເລີຍ ເຂົາຕັ້ງສົງຢ່າງດຽວ. ເວລາມີຈຳກັດ ບັກລົງໃຫ້ມັນເຫັນພ້ອມໜຶ່ງ ປະສົບຜົນຄວາມສຳເລັດກ່ອນ. ເຈົ້າ ເຈົ້າ. ມັນມັດໜາຈັ່ງໃດອັນນີ້ ບໍ່ເຫັນຮອດສົ້ນເລີຍ ຍຸງຄືໝວຍນີ້. ສົ້ນມັນບໍ່ແຕກນະ. ສົ້ນມັນບໍ່ແຕກ ແລ້ວມັນບໍ່ເຫັນຮອດສົ້ນເລີຍນີ້ຫັ້ນນະ. ບໍ່ເຫັນຮອດສົ້ນນະ ມັນຍຸບ ເອົາງ່າຍໆ ຄືວ່າມັນຍຸບ ວົງເຊືອກ ຄືດຽວນີ້ ເອົ້າ. ຕອນຕໍ່ໄປນີ້ປາກຄອງເລື້ອຍໂລດ. ມີເວລາ 15 ນາທີ 2714 ໃຫ້ 15 ນາທີ. ໃຫ້ບ່າວເຮີມ ເພິ່ນວ່າ. ສັບອ້ອມໆເລີຍ ສັບອ້ອມປານ. ກູກໍຊື້ເຊືອກໄວ້ແລ້ວ. ມັນກໍສັບເປືອກມັນລະບໍ່? ສັບເປືອກຕ່າງນີ້ ກໍສັບບໍ່ໄດ້ນີ້ແຫຼະ. ເພິ່ນຊິສັບບໍ່ໄດ້ ສັບຫ້າມໆໄວ້ ບໍ່ໃຫ້ມັນສີກນະ. ຢ່າໃຫ້ມັນສີກລົງມາຫາເຊືອກຄັນແອວມຶງຊິໄດ້ຫາ. ເອົາລົງໄປຈຶ່ງດຶງ. ຢຸດກ່ອນ. ກູຍັງບໍ່ທັນໄດ້ດຶງຊ້ຳເວີຍ. ເອົາໄວ້ໄດ້ໄໝ? ລົມຕີມານີ້ລົງເລີຍເດ້ນີ້. ປົດອອກເລີຍກໍໄດ້ນະ ເຊືອກຄັນແອວນະ. ມັນອອກແຮງ. ວາງເລີຍ ວາງເລີຍ ເຊືອກຂະໜາດເຈົ້າລົງ. ເຂົາບໍ່ໄດ້ລົງເດ້ເນາະ ເຂົາຖືມັນເລີຍບາງຄົນເນາະ. ອໍ ມັນດີດ ເວລາເຮົາດຶງລົງແລ້ວມັນດີດ. ເອົາກົ້ນລົງກ່ອນ. ວາງໃສ່ກັນ. ນເນາະ ອ້າຍເນາະ. ດຶງມາກັບໃສ່ຕົວນີ້ເດ້ ບໍ່ຢ້ານໄມ້ມັນພັງໄປຫາເບິ່ງຫັ້ນ. ອ່ະ ສະແລ້ວເນາະ ພໍ່ແມ່ພີ່ນ້ອງ ກະຊິໄດ້ຈົບຄລິບລົງຕັ້ງແຕ່ເທົ່ານີ້ເນາະ ເພາະວ່າຟ້າວເຮັດວຽກ ແລ້ວກະຊິໄປວຽກຕໍ່ອີກເນາະ ພໍ່ແມ່ພີ່ນ້ອງເນາະ. ອ່ະ ສະບາຍດີເບິດສູ່ຄູ່ສູ່ຄົນເນາະ.